ກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກທະນາຄານຮ່ວມທຸລະກິດລາວ-ຫວຽດ ສາຂາແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 6 ກໍລະກົດ 2019 ນີ້ ຢູ່ທີ່ທະນາຄານຮ່ວມທຸລະກິດລາວ-ຫວຽດ ສາຂາແຂວງຈຳປາສັກ ໂດຍການເປັນປະທານຂອງສະຫາຍ ນວນຕາ ແກ້ວມະນີ ເລຂາຄະນະພັກຮາກຖານ ສາຂາທະນາຄານ ສາຂາແຂວງຈຳປາສັກ, ຫົວໜ້າທະນາຄານແຫ່ງ ສປປ ລາວ ສາຂາພາກໃຕ້, ມີຮອງຫົວໜ້າຄະນະຈັດຕັ້ງແຂວງຈຳປາສັກ ແລະ ເລຂາໜ່ວຍພັກ ພ້ອມດ້ວຍສະຫາຍສະມາຊິກພັກພາຍໃນທະນາຄານຮ່ວມທຸລະກິດລາວ-ຫວຽດ ສາຂາແຂວງຈຳປາສັກເຂົ້າຮ່ວມ. ໃນກອງປະຊຸມແມ່ນໄດ້ພ້ອມກັນທົບທວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກທີ່ຜ່ານມາ ເພື່ອຕີລາຄາຜົນສຳເລັດ, ຂໍ້ຂາດຕົກບົກຜ່ອງ ແລະ ຊອກໃຫ້ເຫັນສາເຫດ, ຂໍ້ຄົງຄ້າງ ເພື່ອຈະໄດ້ພ້ອມກັນແກ້ໄຂໃຫ້ຖືກຕ້ອງ, ພ້ອມທັງຖອດຖອນບົດຮຽນທີ່ດີ ເພື່ອເປັນທິດຊີ້ນຳໃນຂັ້ນຕໍ່ໄປ. ພ້ອມກັນນັ້ນກໍໄດ້ວາງທິດທາງລວມຄາດໝາຍສູ້ຊົນ ແລະ ໜ້າທີ່ວຽກງານໃນແຕ່ລະດ້ານໃນຊຸມປີຕໍ່ໜ້າ, ແນໃສ່ເຮັດໃຫ້ທະນາຄານຮ່ວມທຸລະກິດລາວ-ຫວຽດ ເຂັ້ມແຂງ ທັງດ້ານການບໍລິຫານ, ການບໍລິການໃຫ້ມີປະສິດທິຜົນ ກັບທິດທາງໜ້າທີ່ຂອງກອງປະຊຸມໃຫຍ່ຄັ້ງທີ 4 ວາງອອກ, ເພື່ອເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ສ້າງຂີດຄວາມສາມາດ, ຂຸດຄົ້ນ ແລະ ນຳໃຊ້ທ່າແຮງສັງລວມ ເພື່ອອົບຮົມສະມາຊິກພັກ, ພະນັກງານ ໃຫ້ເປັນເສົາຫຼັກ, ເປັນແກນນຳການເຄື່ອນໄຫວວຽກງານດ້ວຍຄວາມຫ້າວຫັນ, ເຮັດສຳເລັດໜ້າທີ່ຖືກມອບໝາຍ. ຈາກນັ້ນ, ກອງປະຊຸມຄັ້ງນີ້, ສະຫາຍສະມາຊິກພັກສົມບູນ ກໍໄດ້ພ້ອມກັນປ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່, ເຊິ່ງມີຜູ້ລົງສະໝັກເລືອກຕັ້ງສາມສະຫາຍ, ໃນນັ້ນເລືອກເອົາສອງສະຫາຍ. ກອງປະຊຸມຄັ້ງປະຖົມມະລຶກ ໄດ້ຕົກລົງເລືອກເອົາສະຫາຍນາງ ພອນປະດິດ ແພງສັກເມືອງ ເປັນເລຂາໜ່ວຍພັກຊຸດໃໝ່ ແລະ ເລືອກເອົາສະຫາຍ ສົນທະລີ ສີສຸພັນ ເປັນຮອງເລຂາ ທັງເປັນປະທານກວດກາ ເພື່ອສືບຕໍ່ຊີ້ນຳນຳພາວຽກງານພາຍໃນທະນາຄານຮ່ວມທຸລະກິດລາວ-ຫວຽດ ສາຂາແຂວງຈຳປາສັກ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້.